ຂໍກາບທັກທາຍສະບາຍດີ ແລະ ສະຫວັດດີ FC ຝັ່ງລາວ ແລະ ຝັ່ງໄທ ແລະ ຕ່າງປະເທດເນາະ ພີ່ນ້ອງເນາະ. ມື້ນີ້ມາພົບກັບຊ່ອງບ່າວຄອນ Channel ອີກແລ້ວ ພີ່ນ້ອງເນາະ. ມື້ນີ້ບໍ່ມີຫຍັງ ພີ່ນ້ອງ ມາຊ່ວຍພີ່ນ້ອງ ເພາະວ່າຍໍເຮືອນເນາະ ຍໍເຮືອນແບບວ່າກິ້ງອີກ ໃຫ້ມັນຄືນ ພີ່ນ້ອງເນາະ. ເຫັນບໍ່? ນີ້ເຮືອນຕົວນີ້ເນາະ ຫຼັງຈາກເຮົາເອົາໄມ້ແລ້ວ ຄ້ຳແລ້ວ ແລ້ວກໍເອົາລົດພອດເນາະ ຕອນແລງເນາະ ຈັກໜ້ອຍບ່າວຄອນຊິຖ່າຍອີກເນາະ ພີ່ນ້ອງເນາະ. ເອົາລົດພອດມາດຶງອີກເນາະ ເພາະວ່າໃຫ້ເປັນ ເພາະວ່າທາງໃຫຍ່ໃຫ້ເປັນຢູ່ທາງພຸ້ນເນາະ ໃຫ້ເປັນທາງພຸ້ນເນາະ ຈຶ່ງໄປທາງເນາະ ເພາະວ່າເພິ່ນເຮັດຜິດນະ ພີ່ນ້ອງເນາະ. ເອົາ ດຽວທ່ານໄປຊົມກັນເລີຍ ພີ່ນ້ອງເນາະ. ໄດ້ຫຼາຍ ເອົ້າ ໄດ້ 50 ຄົນຕາຍ 50 ຄົນ ວານນີ້ບໍ່? ຕອນສອງສາມມື້ນີ້ ເຂົາລົງຄລິບເດ້ ເຂົາຖ່າຍທຳໃຫ້ເບິ່ງ. ໂອ້ ບໍ່ໄປນະລຸງເນາະ ບໍ່ໄປໃດ. ອັນນີ້ມັນຕ້ອງສູງໃຫ້ຕີນເສົາໃຫ້ມັນວິດລະດັບ 30 ເຊັນ ຕີນເສົາຈາກທີ່ດິນນີ້ 30 ແລ້ວໃສ່ລົດໄຖ ແລ້ວໃສ່ລົດໄຖແລ້ວມັນຊິແກ່ມອນໆເລີຍ ນັ່ງກິນເຫຼົ້າເລີຍຢູ່ເທິງຫັ້ນ. ມັນຊິມີເຮົາຊີ້ນີ້ ຊີ້ນີ້ ຊີ້ເສົາເລີຍ ເອົາລະ ແລ້ວໃສ່ລົດ ມອກລົດໄຖແລ້ວ ມັນຊິມີສີ່ມອກ ລົດໄຖສອງຄັນ ມອກໜຶ່ງຢູ່ນີ້ ມອກຕົວນັ້ນມັນຊິຂາດຕົວນັ້ນສອງ ອັນນີ້ມັນຊິໃຊ້ສອງ ໝໍດຶງຫາອັນດຽວກໍໄດ້ ໝໍດຶງຫັ້ນໃສ່ຄານອັນດຽວ ອັນນີ້ຕົວມອກຫຼັງນີ້ມັນຊິຕົກສອງຄານເລີຍ. ເຂົາໃສ່ຕໍ່ກັນ ເຂົາມັດກົ້ນລົດໄຖຕໍ່ກັນໄດ໋. ເອົາມອກລົດໄຖຕົວນີ້ປົດອອກ ໄປໃສ່ກົ້ນລົດໄຖຄັນນັ້ນ ເອົາເຊືອກມັດ ມັດແລ້ວເຂົາປົງໃສ່ແບບນັ້ນ ເຂົາຕິດອັນນີ້ໃຫ້ມັນສູງໆ ຕິດຂຶ້ນກ່ອນ ຕິດແບບນີ້ແຫຼະ ທຳນີ້ກໍໄດ້ນີ້ ລົດໄຖມັນເຫັນ ແລ້ວບັດນີ້ໃຫ້ມັນວິດໜ້າດິນລະຢ່າໄດ້ ປະມານ 20 ເຊັນກໍໄດ້ນີ້ ບໍ່ໃຫ້ມັນລຽດິນ. ເອົາ ບໍ່ຮອດ 30 20 ເຊັນຄືບໜຶ່ງນີ້ ໃຫ້ມັນວິດຈາກທີ່ດິນ ລົດນີ້ແລ່ນມ່ວນເລີຍ ມັນໄປ ເຂົາຈະເຮົາຕິດໄດ້ ແປະໃສ່ລົດໄຖ ອັນນີ້ແຫຼະມັນຂະມັງນີ້ແຫຼະ ມັນຈະຫ້ອງເອົາ ເອົາຮອນອັນນີ້ແຫຼະ ຫ້ອງ ຫ້ອງທາງກາງນີ້ ເອົາລົດດຶງ ດຶງແລ້ວມັນແລ່ນໄປແລ້ວຫ້ອງອີກ. ລົດສອງຄັນ ຄັນວ່າລົດໄຖນີ້ມີແຕ່ສອງຄັນກໍໄດ້ ເຂົາຮູ້ແລ້ວ ເຂົານຳກັນນັ້ນແຫຼະ. 10 ໂຕເດ້ ໂອ້ ກິກເນາະ ມາຫ້າໂຕ ມື້ລະເປະເປະລົງລຳໆ ເນາະ ນຶກລົງເນາະ ເອົາກິກນີ້. ອັນກີ້ຈະບໍ່ໂຊ ມາລະ ຍັດເລີຍນະ. ດຶງລອບສອງອີກພີ່ນ້ອງເອີຍ ເຫັນບໍ່? ລອບສອງນີ້ຊິໄດ້ຜົນຫຼືບໍ່ນະພີ່ນ້ອງເນາະ ມາລຸ້ນນຳກັນນະພີ່ນ້ອງເນາະ ມາເບິ່ງນຳກັນພີ່ນ້ອງ. ຍັງບໍ່ໄດ້ພົນພີ່ນ້ອງເອີຍ ເພາະວ່າຊິດຶງອີກຍັງຮອບໜຶ່ງເນາະພີ່ນ້ອງເນາະ. ນີ້ຮອບສອງນີ້ເນາະ ຍັງບໍ່ໄດ້ພົນ ຈະໜ້ອຍອີກເນາະພີ່ນ້ອງເນາະ. ເຮັດໃຫ້ມັນຊື່ເຄິ່ງທາງເນາະພີ່ນ້ອງເນາະ. ນີ້ເຫັນບໍ່? ຍັງບໍ່ຊື້ຖັງໃຫຍ່ ເຫັນບໍ່? ເພິ່ນໃຫ້ ຢາກໃຫ້ຊື້ຖັງໃຫຍ່ພີ່ນ້ອງ. ເດ້ ອັນນີ້ ຢ່າງໜ້ອຍໜຶ່ງພີ່ນ້ອງ ປະມານ 50 ຊັງຕີເນາະ 50 ຊັງຕີແມັດພີ່ນ້ອງ ໃຫ້ມັນຊື່ເລີຍ. ຊິເຮັດ ຊິດຶງໃນຮອບສາມ ຮອບສາມນະພີ່ນ້ອງເນາະ. ເຫັນບໍ່? ເພິ່ນຈະໄດ້ເກີຍນະຢູ່ທາງນະພີ່ນ້ອງເນາະ. ເຫັນບໍ່? ແຕ່ເກົ່າຢູ່ທາງນີ້ເກີຍນະພີ່ນ້ອງເນາະ ແຕ່ບໍ່ຖືກພີ່ນ້ອງ. ອັນນີ້ເຫັນບໍ່? ເພິ່ນຢາກເບິ່ງລົດນະ ເຫັນບໍ່? ເວລາລົດໄປນະ ຫັ້ນນະ. ອັນນີ້ຍັງບໍ່ຊື່ ຍັງບໍ່ຊື່ພີ່ນ້ອງເອີຍ. ຍາກອີ່ຫຼີພີ່ນ້ອງ. ປະມານ 90 ເປີເຊັນ ແລະ ຍັງ 10 ເປີເຊັນພີ່ນ້ອງ ຈຶ່ງໄດ້ນະ. ເອົາ ດຽວຮອບທີສາມອີກເນາະ ບ່າວຄອນຊິຖ່າຍໃໝ່ນະພີ່ນ້ອງເນາະ. ຖືວ່າຍັງບໍ່ໄດ້ພົນເດີພີ່ນ້ອງເດີ. ດຽວຄລິບຕໍ່ໄປເນາະ ບ່າວຄອນຊິຖ່າຍອີກ. ອັນນີ້ຍັງບໍ່ໄດ້ພີ່ນ້ອງ. ຍັງບໍ່ຊື້ພີ່ນ້ອງເອີຍ. ຮອບສາມເນາະພີ່ນ້ອງເນາະ ໄດ້ຜົນຫຼືບໍ່ໄດ້ເນາະພີ່ນ້ອງເນາະ. ເອົາ ຖືວ່າປິດຄລິບເນາະພີ່ນ້ອງເນາະ ຖືວ່າຈົບສ່ຳນີ້ ເພິ່ນຢາກໄດ້ນະພີ່ນ້ອງເນາະ ຖືວ່າສ່ຳນີ້ແຫຼະ. ດຽວຄລິບຕໍ່ໄປເນາະ ບ່າວຄອນຖ່າຍອີກນະພີ່ນ້ອງເນາະ. ຢ່າລືມກົດໄລກົດແຊນະພີ່ນ້ອງເນາະ ເພາະວ່າ ຢ່າລືມກົດໄລກົດແຊເດີພີ່ນ້ອງເດີ. ຖືວ່າປິດຄລິບເນາະ ຂອບໃຈນະພີ່ນ້ອງເນາະ ທ່ານຜູ້ຊົມທຸກຄົນເນາະ ຖືວ່າເພິ່ນຢາກໄດ້ສ່ຳນີ້ແລ້ວ ຊື້ແລ້ວພີ່ນ້ອງເນາະ. ເຫັນທາງກໍຊື້ແລ້ວ ເຫັນບໍ່? ນີ້ ຖືວ່າຊື້ໄປແລ້ວພີ່ນ້ອງເນາະ. ຖືວ່າປິດຄລິບ ແຕ່ວ່າຢ່າລືມກົດໄລກົດແຊນະພີ່ນ້ອງເນາະ. ຂອບໃຈເພື່ອເປັນກຳລັງໃຈໃນຄລິບຕໍ່ໄປນະພີ່ນ້ອງເນາະ. ເອົາ ຂອບໃຈ ບາຍບາຍພີ່ນ້ອງ.